ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຍັງມີຫຼາຍຄົນທີ່ຍັງບໍ່ທັນເຂົ້າໃຈກ່ຽວກັບສະຖານະການຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນຢູ່ໃນປັດຈຸບັນນີ້, ໂດຍສະເພາະສາເຫດທີ່ພາໃຫ້ເກີດສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນ. ມີຄົນຈຳນວນບໍ່ໜ້ອຍທີ່ເຂົ້າໃຈວ່າຣັດເຊຍນັ້ນເປັນຝ່າຍໄປຮຸກຮານປະເທດຢູເຄຣນ. ຖ້າສາເຫດມັນເປັນດັ່ງນັ້ນ, ສະແດງວ່າຣັດເຊຍນັ້ນເປັນຝ່າຍຜິດ ຫຼືວ່າເປັນຄົນຜິດ 100% ຢ່າງແນ່ນອນ, ທ່ານຜູ້ຊົມ. ຄວາມເຂົ້າໃຈແບບນີ້ຖືເປັນຄວາມເຂົ້າໃຈທີ່ຜິດພາດຂອງຄົນຄົນນັ້ນເປັນຢ່າງຍິ່ງ ແລະ ໜ້າຈະບໍ່ໄດ້ສຶກສາເອກະສານມາຫຼາຍພໍ. ຄວາມຈິງນັ້ນ, ສິ່ງທີ່ຣັດເຊຍເຮັດໄປທຸກຢ່າງນັ້ນ ກໍເພື່ອປົກປ້ອງ ຫຼືວ່າເປັນການປ້ອງກັນຕົນເອງຕ່າງຫາກ. ເປັນຫຍັງຈຶ່ງວ່າແນວນັ້ນ? ຂ້າພະເຈົ້າຂໍເລົ່າຫຍໍ້ໆ ຫຼືວ່າຂໍອະທິບາຍຫຍໍ້ໆ ໃຫ້ບັນດາທ່ານໄດ້ເຂົ້າໃຈດັ່ງນີ້. ຫຼັງຈາກທີ່ສິ້ນສຸດສົງຄາມໃນຍຸກສົງຄາມເຢັນໃນຊຸມປີ 80 ຫາ 90 ນັ້ນ, ສະຫະລັດອາເມລິກາ ແລະ ອະດີດສະຫະພາບໂຊວຽດນັ້ນ ກໍໄດ້ລົງນາມໃນຂໍ້ຕົກລົງຮ່ວມກັນ ແລະ ມີເນື້ອໃນໃຈຄວາມວ່າ ບັນດາຊາດຕາເວັນຕົກທີ່ມີອາເມລິກາເປັນແກນນຳນັ້ນ ຈະບໍ່ຂະຫຍາຍອົງການປ້ອງກັນອາດລັງຕິກເໜືອ ຫຼືວ່າອົງການນາໂຕ, ເຊິ່ງເປັນອົງການຮ່ວມມືທາງດ້ານການທະຫານ, ມີຈຸດປະສົງເພື່ອຕໍ່ຕ້ານສະຫະພາບໂຊວຽດຢ່າງຊັດເຈນຢູ່ແລ້ວ ມາທາງທິດຕາເວັນອອກຢ່າງເດັດຂາດ, ໂດຍສະເພາະຫ້າມຂະຫຍາຍສະມາຊິກເຂົ້າໄປໃນປະເທດອະດີດສະຫະພາບໂຊວຽດຢ່າງເດັດຂາດ. ເພາະອົງການນາໂຕນັ້ນເປັນອົງການຄວາມຮ່ວມມືທາງດ້ານການທະຫານທີ່ອາເມລິກາເປັນແກນນຳ ແລະ ມີເປົ້າໝາຍເປັນປໍລະປັກກັບຣັດເຊຍຢູ່ແລ້ວ. ເລື່ອງນີ້ໃນຕອນນັ້ນ ສະຫະລັດອາເມລິກາກໍໄດ້ອືນໍຫໍ່ໝົກ ຮັບປາກຮັບຄຳກັບຣັດເຊຍໝົດທຸກຢ່າງ. ແຕ່ຜ່ານມາຫຼາຍທົດສະວັດ, ໂດຍສະເພາະໃນຊ່ວງທີ່ຣັດເຊຍອ່ອນແອ, ໃນສະໄໝທີ່ທ່ານ ບໍຣິສ ເຢລຊິນ ເປັນປະທານາທິບໍດີຂອງຣັດເຊຍຢູ່ນັ້ນ, ນາໂຕກໍໄດ້ຂະຫຍາຍປະເທດສະມາຊິກເຂົ້າໃກ້ປະເທດຣັດເຊຍເລື້ອຍມາ. ຕອນນັ້ນຣັດເຊຍເອງກໍເຮັດຫຍັງບໍ່ໄດ້ ເພາະອ່ອນແອເກີນໄປ. ແຕ່ຫຼັງຈາກທີ່ທ່ານປູຕິນໄດ້ກ້າວຂຶ້ນມາເປັນຜູ້ນຳຂອງຣັດເຊຍແລ້ວ, ທ່ານກໍໄດ້ມີການວາງຮາກຖານ ແລະ ປັບປຸງປົວແປງປະເທດ, ປັບປຸງປົວແປງກອງທັບໃຫ້ມີຄວາມເຂັ້ມແຂງຫຼາຍຂຶ້ນກວ່າເກົ່າ. ແຕ່ອົງການນາໂຕກໍບໍ່ໄດ້ຢຸດຂະຫຍາຍປະເທດສະມາຊິກ ຈົນມາຈຳດິນແດນຂອງປະເທດຣັດເຊຍ. ໜັກໄປກວ່ານັ້ນ, ຍັງຈະເອົາປະເທດຢູເຄຣນເຂົ້າເປັນສະມາຊິກຂອງນາໂຕໃຫ້ໄດ້. ທີ່ສຳຄັນ, ຖ້າຫາກວ່າຢູເຄຣນໄດ້ເຂົ້າເປັນສະມາຊິກຂອງອົງການນາໂຕແລ້ວ, ກໍບໍ່ຕ່າງຫຍັງກັບໂຈນນັ້ນເອົາປືນມາຈີ້ຄໍຫອຍຂອງຣັດເຊຍດີໆນີ້ເອງ. ພ້ອມກັນນັ້ນ, ປະເທດຣັດເຊຍກໍຈະຖືກບລັອກທຸກວິທີທາງ. ຣັດເຊຍຈະບໍ່ມີທາງອອກສູ່ໜ້ານ້ຳສາກົນ, ເພາະລັດຕ່າງໆໃນທະເລດຳນັ້ນກາຍເປັນປະເທດສະມາຊິກຂອງນາໂຕໄປເປັນທີ່ຮຽບຮ້ອຍໝົດແລ້ວ. ເພາະສະນັ້ນ, ຣັດເຊຍຈຶ່ງຕ້ອງຕັດສິນໃຈເຂົ້າໄປປະຕິບັດການພິເສດທາງການທະຫານໃນປະເທດຢູເຄຣນນັ້ນເອງ. ແຕ່ກ່ອນທີ່ຣັດເຊຍຈະເຂົ້າໄປປະຕິບັດການພິເສດທາງການທະຫານໃນປະເທດຢູເຄຣນນັ້ນ, ຣັດເຊຍເອງກໍເຄີຍສະເໜີແຜນໃຫ້ຢູເຄຣນວາງໂຕເປັນກາງ, ບໍ່ຝັກໃຝ່ຝ່າຍໃດ, ທັງສະເໜີໃຫ້ອົງການນາໂຕ ແລະ ສະຫະລັດອາເມລິການຳອີກ. ແຕ່ທັງອົງການນາໂຕ ແລະ ສະຫະລັດອາເມລິກາຕ່າງກໍບໍ່ໃຫ້ຄວາມສົນໃຈ ແລະ ປະຕິເສດຂໍ້ສະເໜີຂອງຣັດເຊຍໄປ. ຊ້ຳບໍ່ໜຳ, ພວກເຂົາຍັງຍຸຍົງສົ່ງເສີມໃຫ້ນັກການເມືອງຂອງຢູເຄຣນນັ້ນເກາະຜິດຖຽງກັບປະເທດຣັດເຊຍໃຫ້ໜັກໜ່ວງຂຶ້ນກວ່າເກົ່າ. ເມື່ອເຫດມັນເປັນແນວນີ້, ຣັດເຊຍເອງຈຶ່ງບໍ່ມີທາງເລືອກ. ສະນັ້ນ, ເພື່ອຄວາມຢູ່ລອດ, ຣັດເຊຍຈຶ່ງຕ້ອງຕັດສິນໃຈປະຕິບັດການພິເສດທາງການທະຫານໃນປະເທດຢູເຄຣນນັ້ນເອງ. ດ້ານໜຶ່ງ, ການທີ່ແຫຼມໄຄຣເມຍ ແລະ ສີ່ແຄວ້ນຂອງຢູເຄຣນມາຂຶ້ນກັບຣັດເຊຍນັ້ນ, ຣັດເຊຍເອງກໍບໍ່ໄດ້ໃຊ້ກຳລັງເຂົ້າໄປຂົ່ມຂູ່ ຫຼື ບຸກໂຈມຕີເພື່ອຍຶດເອົາດິນແດນເຫຼົ່ານີ້ແມ້ແຕ່ໜ້ອຍດຽວ. ບັນດາແຄວ້ນເຫຼົ່ານີ້ບໍ່ພໍໃຈຕໍ່ລະບອບການປົກຄອງຂອງຢູເຄຣນເອງ. ຖັດຈາກນັ້ນ, ພວກເຂົາກໍໄດ້ລົງປະຊາມະຕິແຍກໂຕອອກເປັນເອກະລາດຈາກຢູເຄຣນ. ຈາກນັ້ນກໍສະເໜີຂໍເຂົ້າຮ່ວມກັບປະເທດຣັດເຊຍ. ເມື່ອເຫດການມັນເປັນແນວນັ້ນ, ສະພາດູມາຂອງຣັດເຊຍຈຶ່ງລົງປະຊາມະຕິຮັບຮອງເອົາບັນດາແຄວ້ນເຫຼົ່ານັ້ນຂຶ້ນກັບຣັດເຊຍ ຫຼືວ່າເຂົ້າມາຮ່ວມກັບແຜ່ນດິນແມ່ຂອງຣັດເຊຍນັ້ນເອງ. ນີ້ຄືເລື່ອງລາວຄ່າວໆ ແລະ ສາເຫດຂອງສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນເອງ, ທ່ານຜູ້ຊົມ. ສະບາຍດີ.